ສຸກສະບາຍດີພີ່ນ້ອງເນາະ. ມື້ນີ້ເຮົາກະມາທົ່ງໄຮ່ທົ່ງນາທີ່ແຫ້ງແລ້ງເນາະ. ເຮົາກະບໍ່ໄດ້ຖືນ້ຳມາກິນ ແຕ່ວ່າມັນເບິດເນາະ. ເຮົາກະໄດ້ມາເອົາໃນນ້ຳສ້າງແຫ່ງນີ້. ນ້ຳສ້າງແຫ່ງນີ້ເປັນນ້ຳສ້າງທີ່ກຳເນີດເກີດຂຶ້ນເອງເນາະ, ເກີດຂຶ້ນເອງໂດຍທຳມະຊາດເນາະ, ບໍ່ເຄີຍບົກແຫ້ງ. ບໍ່ວ່າຊິແຫ້ງແລ້ງສ່ຳໃດກໍບໍ່ເຄີຍບົກຕະຫຼອດປີເນາະ. ມັນຊິມີນ້ຳອອກມາຢູ່ຕະຫຼອດເດ້. ນ້ຳນີ້ຊິໃສເຢັນຕະຫຼອດເນາະ ນີ້ ແລ້ວກໍຊິໄຫຼແບບນີ້ຕະຫຼອດເນາະ. ດຽວເຮົາຊິຫາຍມາກິນໃຫ້ເບິ່ງເນາະ. ໂອ້ ກະເປົາ ນີ້ ນີ້ພີ່ນ້ອງ ຊິໄຫຼຢູ່ແບບນີ້ຕະຫຼອດ 24 ຊົ່ວໂມງເນາະ. ນ້ຳແຫ່ງນີ້ ຄົນໃນບໍລິເວນຖຽງນາຖຽງໄຮ່ແຖວນີ້ກະຊິມາໂຕ່ງກິນຢູ່ຫວ່າງນີ້ເນາະ. ນີ້ ບໍ່ຈຳເປັນຕ້ອງຊື້ນ້ຳກິນເນາະ. ນີ້ ເຢັນ ເຢັນສະບາຍເນາະ, ປາສະຈາກສານເຄມີເນາະ, ກິນໄດ້ສະບາຍ ມີລົດຊາດດີເນາະ ນ້ຳນີ້. ໂຕນີ້ໄດ໋ພີ່ນ້ອງ. ໃຜມາແຖວນີ້ບໍ່ຈຳເປັນຕ້ອງຖືນ້ຳມາກໍໄດ້ເນາະ ເພາະວ່າມີນ້ຳໃຫ້ກິນຢູ່. ນີ້ ກໍຊິໄຫຼຢູ່ແບບນີ້ຕະຫຼອດເນາະ. ໄຫຼຢູ່ຕະຫຼອດ 24 ຊົ່ວໂມງ ບໍ່ເຄີຍບົກແຫ້ງເນາະ. ໄຫຼກໍຖືວ່າໄຫຼແຮງເລີຍແຫຼະ. ມັນຊິເປັນແບບເທິງໆນີ້ ມັນຊິເປັນໂນນພີ່ນ້ອງ ເປັນໂນນໂກນຫ້ວຍ ແລ້ວກໍມີທົ່ງນາໃຫຍ່ເທິງໆນີ້ເນາະ. ດຽວເຮົາຊິເອົານ້ຳເຂົ້າຖົງຊະກ່ອນ. ເອົານ້ຳເຂົ້າຖົງ ແລ້ວກໍຊິພາຂຶ້ນໄປເບິ່ງເນາະ ມັນເປັນແນວໃດເທິງໆ. ນ້ຳມັນຄືວ່າບໍ່ເຄີຍບົກແຫ້ງເນາະ. ຄືໄຫຼແບບນີ້ຕະຫຼອດເນາະ ໄຫຼແຮງເລີຍ. ໂຕ່ງຄາວດຽວເຕັມ ຄາວດຽວເຕັມເນາະນີ້. ເຢັນສະບາຍພີ່ນ້ອງເອີຍ. ນີ້ລະທຳມະຊາດບໍ່ເຄີຍຂ້າຄົນເນາະ. ທຳມະຊາດມີແຕ່ໃຫ້ຊີວິດຄົນທີ່ດີເນາະ ໃຫ້ຊີວິດຄົນແລະສັດເນາະ. ທຳມະຊາດນີ້ກໍຖືວ່າກິນອີ່ມຍ້ອນເນາະ. ນີ້ ດຽວເຮົາຊິຂຶ້ນໃນບາດນີ້ໂນນເດ້ພີ່ນ້ອງເອີຍ. ນີ້ ຖືວ່າມັນເປັນແບບຕີນພູ ເວົ້າງ່າຍໆເນາະ ເປັນຕີນຫ້ວຍຕີນພູເດ້. ໂອ້ ຄ່ອຍລົງໄປກໍຊິເດິກ. ພີ້ ພີ້ ເທິງໆກໍຊິເປັນ ເທິງໆນີ້ເປັນແສງແດດອັນເຈີດຈ້າ ກັບທົ່ງນາທີ່ແຫ້ງແລ້ງເນາະ ໂດຍທີ່ບໍ່ຄາດຝັນວ່າຊິມີແຫຼ່ງນ້ຳຢູ່ດຸມນີ້ເນາະ. ນີ້ ຄົນກໍທ່ຽວລົງໄປຕັກຢູ່. ຄົນນີ້ຖືວ່າບໍລິເວນທົ່ງໄຮ່ທົ່ງນາແຖວນີ້ແມ່ນກິນນ້ຳຢູ່ໃນນີ້ເນາະ. ນີ້ ຂຶ້ນມານີ້ເປັນແຫ້ງແລ້ງເດ້ພີ່ນ້ອງເອີຍ. ນີ້ ແຫ້ງແລ້ງແຮງແຖວນີ້. ຜູ້ແດດ ບໍ່ຄິດວ່າຊິມີແຫຼ່ງນ້ຳທຳມະຊາດຢູ່ນີ້ເນາະ. ນ້ຳນີ້ບໍ່ເຄີຍມີຂີ້ເຫຍື້ອເນາະ. ນ້ຳນີ້ບໍ່ຂຸ້ນເນາະ ໃສ່ຕຸກໄວ້ສ່ຳໃດກໍບໍ່ຂຸ້ນ. ຖືວ່າໃສໄຫຼເຢັນຕະຫຼອດ ກິນມີລົດຊາດດີເນາະ ຫອມ. ເປັນນ້ຳຈາກຕົ້ນໄມ້ ຈາກທຳມະຊາດເນາະ. ໂອເຄພີ່ນ້ອງເອີຍ ມື້ນີ້ກະອອກມາເຝົ້າງົວ ມາລັດງົວ ກະເລີຍເບິດນ້ຳກິນ ກະເລີຍມາເອົາຢູ່ນີ້ເນາະ. ທີ່ຈິງກະມາເອົາຢູ່ນີ້ຫຼາຍເທື່ອຫຼາຍລອບແລ້ວເນາະ. ມື້ນີ້ກະໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ຄວາມເປັນທຳມະຊາດຂອງບ້ານເຮົາເນາະ. ໂອເຄທຸກຄົນ ຢ່າລືມຝາກກົດໄລກົດຕິດຕາມຊາຍສະຫວັນ ບໍ່ໄດ້ຖ່າຍຄລິບລົງແຕ່ດົນແຕ່ດົນນະ. ໂອເຄພີ່ນ້ອງເອີຍ ໃຜກໍໄໝໂຄກໄໝປ່າແລະບ້ານເຮົາຍາມນີ້ເນາະ. ເດ້ ເອົາມາ ເອົາພີ່ນ້ອງ ສະບາຍດີປີໃໝ່ເດີ.